ຮັລໂຫຼ ທັກທາຍສະບາຍດີທຸກຄົນ. ມື້ນີ້ຂ້ອຍຊິພາທຸກຄົນມາເບິ່ງບັນຍາກາດນ້ຳຖ້ວມທົ່ງ. ນີ້ຄືນາຂອງຂ້ອຍເອງເດີທຸກຄົນເດີ. ມີເພື່ອນຈື່ໄດ້ບໍ່? ອັນນີ້ຄືນາຂອງຂ້ອຍ. ຕອນນີ້ນ້ຳກຳລັງມາທຸກຄົນ ນ້ຳໂພມໄຫຼຮາວເຮືອນາ. ແຕ່ວ່າບໍລິເວນນີ້ຍັງບໍ່ທັນມີຮູຈິລໍຫຼາຍສ່ຳແຖວເທິງເນາະ. ຂ້ອຍກະກຽມພ້ອມມາທັງອຸປະກອນຄືໄມ້ ແລ້ວກະກະຕຸກມາເຊີຈິລໍເນາະ. ແຕ່ບໍ່ຮູ້ວ່າມື້ນີ້ຊິໄດ້ໜ້ອຍໄດ້ຫຼາຍສ່ຳເລີ ເພາະວ່ານ້ຳຫາກະມາທຸກຄົນ. ນ້ຳໂພມມາແລ້ວຂ້ອຍກະເອີ່ຍໂທຫາ ເຂົາກະຟ້າວມາ ມາເບິ່ງເຫັນນ້ຳຫຼາຍໆ ເຕັມທົ່ງໄຮ່ທົ່ງນາເລີຍ. ເຂົ້າຂ້ອຍນະ ໂອ້ຍ ຄັນຖ້ວມຫຼາຍມື້ນີ້ ບໍ່ເຫຼືອແນ່ນອນທຸກຄົນ. ມື້ນີ້ກະເປັນມື້ທີສອງເນາະ ນ້ຳຂຶ້ນສູງແຮງໆຫັ້ນນະ ເບິ່ງແມ ຂຶ້ນມາຮອດພີ້ລະດັບນ້ຳນີ້. ມື້ວານຍັງຢູ່ທາງລຸ່ມພຸ້ນ ອັນນີ້ຂຶ້ນມາສູງເຕີບ ແລ້ວກະເຮັດໃຫ້ມີຈິລໍເນາະທຸກຄົນ. ຂ້ອຍກະໄປເກັບຈິລໍຈ້າ ບໍ່ຢູ່ເລີຍ ຢູ່ເຮືອນບໍ່ໄດ້ເລີຍ. ໃຈຢູ່ແຕ່ບ່ອນນ້ຳຖ້ວມພີ້ນະ ເພາະວ່າຄຶດເຫັນຄາວແຕ່ເກົ່າໄປເກັບຈິລໍນະ ມ່ວນໆ ແຕ່ວ່າເກັບຈິລໍໄປນຳກະມົດຂົບເຕັມເໝິດແຂນຂ້ອຍເນາະ. ແຕ່ວ່າຂ້ອຍກະບໍ່ຫວັ່ນເນາະ ເພາະວ່ານີ້ຄືຄວາມມັກ. ໃຜເຄີຍເກັບແດ່ຈິລໍນ້ຳແກງ ຄອມເມັນມາເບິ່ງດູ. ແຕ່ຄາວຍັງນ້ອຍເຄີຍບໍ່? ເວລານ້ຳຖ້ວມທົ່ງນາ ນ້ຳຖ້ວມໄຮ່ນາ ເຮົາກະໄປເກັບຈິລໍ ໄປເກັບກະປູນະທຸກຄົນ. ຂ້ອຍຄິດຮອດບັນຍາກາດແຕ່ຄາວແຕ່ເກົ່າເນາະ ຂ້ອຍເກັບຈິລໍ. ມື້ນີ້ຂ້ອຍໄດ້ຈິລໍຫຼາຍ ຫຼາຍກ່ອນມື້ວານນີ້. ມື້ວານນີ້ໄດ້ປະມານ 100 ໂຕນີ້ແຫຼະ ແຕ່ວ່າມື້ນີ້ໄດ້ຫຼາຍເນາະ. ແລ້ວກະຂ້ອຍກະເກັບໄປເກັບໄປ ເຮົາກະເລາະໄປຕາມຄັນນາເລີຍ. ຈິລໍເພິ່ນຢູ່ຕາມອັນຄັນແທນາ ຫຼືວ່າຄັນນາເນາະ. ວ່ານ້ຳຖ້ວມຮູເພິ່ນ ເພິ່ນກະຜຸດຂຶ້ນຜຸດຂຶ້ນ ມ່ວນໆ ທຸກຄົນ. ຈິລໍຫັ້ນຜຸດຂຶ້ນ ຢູ່ຕາມກົກເຂົ້ານີ້ກະຫຼາຍເນາະ. ເຮົາສັງເກດເບິ່ງຫັ້ນ ຢູ່ຕາມກົກເຂົ້ານີ້ ເຂົາກະຊິຈັບເອົາ. ຄັນນາຕົວນີ້ຫັ້ນຫຼາຍແຮງ ຈິລໍນະ ເພາະວ່ານີ້ແຫຼະ ຊິດີເດ້ ດຳນາແລ້ວເນາະ. ເອົາເພີໂຫນາ ຫຼືໂຫນາ ເອົາ ຄັນນາຕົວນີ້ນະ ໂຄດຫຼາຍເດ້. ເມື່ອແຫຼະ ຄຶດໄປໄດ້ ໂອ້ຍ ຖ້ານ້ຳຖ້ວມນີ້ຂຶ້ນມາເຮົານີ້ ສ່ຳຊິເກັບ. ໂອ້ ຄັນໄປຊື້ກະຫຼາຍເຕີບ ແມ່ນຄວາມຈິງເລີຍ ສ່ຳຊິເກັບເອົາເລີຍ. ຂ້ອຍກະເລາະໄປເລາະມາ ເລາະໄປເລາະມາ ກະເຫັນແລ້ວກະຈັບເອົາທຸກຄົນ. ນີ້ ໄດ້ອີກແລ້ວ. ເບິ່ງແມ ມ່ວນບໍ່? ເບິ່ງໄປແລ້ວກະຄຶດເຫັນບັນຍາກາດ ໂອ້ ມ່ວນໆ. ເຂົາກະຊິຍ່າງເລາະຄັນນາເນາະ ລຽບຕາມນ້ຳເນາະ. ບາງໂຕເພິ່ນກະຊິຂຶ້ນມາຢູ່ຄັນແທນາເນາະ ບາງໂຕເພິ່ນກະຊິລີ້ຕາມຫຍ້າເນາະ. ເຮົາກະແນມໄປ ເຮົາກະຊິເຫັນໂລດ ເຮົາກະຈັບເອົາ. ນີ້ ໂຕນັ້ນກະລອຍໄປແລ້ວ ເຂົາກະໄປເອົາອີກເນາະທຸກຄົນ. ປ້າ ມ່ວນຫາມ່ວນ ຢ່າບອກວ່າມ່ວນອີ່ຫຼີທຸກຄົນ. ຖ້າຜູ້ໃດເຄີຍໄດ້ໄປເກັບຈິລໍ ຊິຮູ້ວ່າບັນຍາກາດນີ້ມັນມ່ວນສ່ຳເລີຍຫັ້ນນະທຸກຄົນ. ນີ້ ເບິ່ງນີ້ ນ້ຳຖ້ວມເຕັມໝົດທົ່ງ. ແນມໄປທາງເລິກກະມີແຕ່ນ້ຳຂາວຈານຜ່ານຢູ່ ຂຶ້ນສູງກວ່າມື້ວານນີ້. ມື້ວານນີ້ແຖວນີ້ບໍ່ມີເລີຍ ແຕ່ຕັດພາບມາມື້ນີ້ນ້ຳມາຫຼາຍ ແລ້ວກະສູງກວ່າປີກາຍນີ້. ປີກາຍນີ້ນ້ຳຍັງບໍ່ຂຶ້ນສູງສ່ຳນີ້ ປີນີ້ຫັ້ນ ຈັກນ້ຳມາແຕ່ໃສທຸກຄົນ ຫຼົງຫຼາຍພາຍມາກ ເຕັມທົ່ງເຕັມທ່າ ຂຶ້ນສູງປານນີ້ ບໍ່ຮູ້ວ່າມື້ເລີນ້ຳຊິລົດລົງເນາະ. ເອົາໃຈຊ່ອຍນຳກັນ ລຸ້ນໄປນຳກັນວ່ານ້ຳຊິລົງໄວບໍ່. ພາວະນາຢ່າງດຽວຄືໃຫ້ນ້ຳລົງໄວໆເດີ ເພາະວ່າອີ່ຕົນເຂົ້າໃນນາເນາະ ເຂົ້ານະໂປ່ງງາມເລີຍທຸກຄົນ. ນີ້ກະຄົນໄປເກັບຈິລໍມື້ວານນີ້ຫຼາຍໆ ສ່ຳຄົນໄປເອົາບຸນ ສ່ຳໄປຕະຫຼາດ ມີແຕ່ຄົນເກັບຈິລໍ ແຕ່ວ່າຜູ້ເລີເກັບກະໄດ້ມື້ວານນີ້. ບາງຄົນກະໄດ້ເປັນຄອງ ເຕັມຄອງ ເຕັມກະຕຸກ ສອງສາມຕຸກ ຄືໂຊນສະລິງນີ້ເນາະ ກະໄດ້ຫຼາຍຄືກັນມື້ວານນີ້. ເອົາຂຶ້ນໄປທຳຄວາມສະອາດ ເອົາຜູ້ດຽວໄຫວບໍ່? ນີ້ ຂ້ອຍກະຊິເລາະມາເກັບນຳລາວນະ ລາວວ່າ ມາພີ້ ມາພີ້ ມາເກັບນຳກັນພີ້ ຂ້ອຍກະໄປ. ລາວບໍ່ໄດ້ອອກບໍ່? ລາວໄດ້ຫຼາຍໄດ໋ ອ້າຍໂຕນີ້ ລາວໄດ້ຈົນຊິເຕັມຕຸກແລ້ວນະ. ລາວບອກຂ້ອຍນີ້ແຖວນີ້ຫຼາຍ ລາວເວົ້າ. ເອົາມືແດ່ລະບໍ? ເອີ ແງ່ມືແຫຼະ. ຈົກອອກມາເບິ່ງດູ ສາວນາງ. ພຸ້ນນະ ຢູ່ນຳຜູ້ນີ້ຈົນໝົດຈິລໍນະ. ອຸ້ຍ ພິລຶກສອງຜົວເມຍນະ ຜົວກະເມີແລ້ວຄອງໜຶ່ງ. ຜົວກະເຕັມປຸກອີກ. ເຕັມກະປຸກອີກວ່າພິລຶກດອກ ສະເພາະຍັງມີໄດ້ແລ້ວ ສະເຂົາເອົາໝົດເລີຍ. ບໍ່ ມາແດງໄຟ. ມືປາບຈິລໍອັນນີ້ກະ ມື້ຄືນນີ້ເອົາຜູ້ດຽວກໍມື້ລະຫ້າຫົກຕຸກ ມື້ນີ້ກໍອາເທວຫົນເມືອເຮືອນຢູ່ຕັ້ງສອງສາມເທື່ອຫົນແລ້ວພິລຶກເນາະ. ລົມເມື່ອເຈົ້າໄດ້ຖັງສີໜຶ່ງ. ອື້ຫື ຢູ່ໃນນີ້ແຫຼະຊະ ຈິລໍນະ ເອົາເບິ່ງວ່າອັນນີ້ຂະໜາດ ຫາເກັບປະມານຊົ່ວໂມງໜຶ່ງນີ້ແຫຼະນີ້ ພິລຶກໂດ ພິລຶກ. ແລ້ວຢູ່ທາງ ຜູ້ເລີກກະຄ້ອມຄອບຄົວນີ້ພີ່ນ້ອງ ເຮົາກະໄດ້ສົມເຮົານີ້ແຫຼະ ເຮົາກະ ນີ້ນະ ເບິ່ງແມ່ ຫູຍ ຫູດັງໄຟນະຫັ້ນນະ ອັນຈິລໍນະ ໄຕ່ກະບຸຍກະບຸຍ ເບິ່ງກ່ອນ ເຮັດເລີຍສາ ມົດກະຫຼາຍກະດໍນີ້ ຊິເອົາແນວໃດໄດ້ ໂຕນັ້ນດີດປັ້ນໆໆໄປເລີຍ ຊິເອົາໂຕຢູ່ນ້ຳນີ້ກ່ອນ. ເສີດູນະ ທຳຄວາມສະອາດຮ້ອຍທຸກຄົນ ປະມານ 400 ໂຕ 400 ຕົວເບົາໆຈ້າ. ຫຶ? ແລ້ວຂ້ອຍກະຊິໜຶ້ງ ແລ້ວກະເອົາໃສ່ຖົງໄວ້ ແລ້ວກະເຂົ້າໄປຊ່ອງຟຣີດໄວ້ກິນ ແບບວ່າເວລາເຮົາຄຶດເຍີະ ເຮົາກະເອົາອອກມາກິນເນາະທຸກຄົນ. ຂໍຂອບໃຈເດີທີ່ວ່າຕິດຕາມຄລິບແຕ່ຕົ້ນຈົນຈົບເດີ. ໄປກ່ອນເດີທຸກຄົນເດີ ບາຍບາຍ.